ຝົນຕົກຕິດຕໍ່ກັນຫຼາຍວັນ ເຮັດໃຫ້ນ້ຳຖ້ວມຫຼາຍຈຸດຢູ່ພາຍໃນເມືອງສິງ ແຂວງຫຼວງນ້ຳທາ. ຄະນະຮັບຜິດຊອບໄພພິບັດຂັ້ນເມືອງໄດ້ຮີບຮ້ອນຈັດກອງປະຊຸມປຶກສາຫາລື ເພື່ອແກ້ໄຂໄພພິບັດນ້ຳຖ້ວມດັ່ງກ່າວ ຂຶ້ນໃນຕອນເຊົ້າວັນທີ 8 ສິງຫາ 2026 ນີ້ ຢູ່ຫ້ອງປະຊຸມຫ້ອງວ່າການເມືອງສິງ, ເປັນກຽດເຂົ້າຮ່ວມຂອງທ່ານ ນານມອນ ແກ້ວສິງໄຊ ກຳມະການພັກແຂວງ, ເລຂາພັກເມືອງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບເມືອງສິງ, ຫົວໜ້າສະມາຊິກສະພາປະຊາຊົນແຂວງຫຼວງນ້ຳທາ, ມີຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ມີປະທານຕາແສງ ເຈງໃຈ ນ້ຳແກ້ວຫຼວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ກອນແກ້ວ ບັນນະວົງ ຄະນະປະຈຳພັກເມືອງ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງສິງ ໄດ້ລາຍງານໂດຍຫຍໍ້ກ່ຽວກັບສະພາບນ້ຳຖ້ວມຢູ່ຫຼາຍຈຸດພາຍໃນເມືອງສິງ. ເລີ່ມແຕ່ວັນທີ 6 ຫາ 8 ສິງຫານີ້ ໄດ້ມີຝົນຕົກໜັກຫຼາຍວັນຕິດຕໍ່ກັນ ເຮັດໃຫ້ນ້ຳຖ້ວມຢູ່ຫຼາຍຈຸດພາຍໃນເມືອງສິງ, ເກີດມີນ້ຳຖ້ວມບ້ານເຮືອນ ແລະ ເນື້ອທີ່ທຳການຜະລິດຂອງປະຊາຊົນ, ໂດຍສະເພາະແມ່ນຢູ່ບ້ານສີລິເຮືອງ ທົ່ງຍົນ, ບ້ານນ້ຳແກ້ວຫຼວງ, ບ້ານສິງຈະເລີນ, ບ້ານເຈງໃຈ, ບ້ານຈຽງມູນ, ບ້ານໜອງຄຳ ແລະ ບ້ານສີລິມູນ. ພ້ອມດຽວກັນນີ້, ຄະນະກຳມະການໄພພິບັດຂັ້ນເມືອງກໍໄດ້ປຶກສາຫາລືກັນເພື່ອຊອກຫາວິທີແກ້ໄຂ ແລະ ໄດ້ລະດົມກຳລັງ ປກສ, ປກຊ, ຊາວໜຸ່ມພາຍໃນເມືອງ ແລະ ພາກສ່ວນກ່ຽວຂ້ອງ ພ້ອມກັນເຄື່ອນໄຫວໃຫ້ການຊ່ວຍເຫຼືອພໍ່ແມ່ປະຊາຊົນ, ເອົາເຄື່ອງຂຶ້ນໄປໄວ້ບ່ອນສູງ ແລະ ເຝົ້າລະວັງຕິດຕາມສະພາບນ້ຳ ແລະ ສະພາບອາກາດຢ່າງໃກ້ຊິດ ເພື່ອກຽມພ້ອມຮັບມືກັບໄພພິບັດນ້ຳຖ້ວມທີ່ອາດເກີດຂຶ້ນໃຫ້ທັນເວລາ. ພ້ອມນີ້, ການນຳຂອງເມືອງ ແລະ ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ຍັງໄດ້ລົງກວດກາຕິດຕາມສະພາບນ້ຳຖ້ວມຕາມຈຸດທີ່ໄດ້ຮັບຜົນກະທົບ ແລະ ປຸກລະດົມປະຊາຊົນໃຫ້ມີສະຕິ ເຝົ້າລະວັງລະດັບນ້ຳຢູ່ຕະຫຼອດເວລາ. ໂອກາດນີ້, ທ່ານ ນານມອນ ແກ້ວສິງໄຊ ໄດ້ເນັ້ນໜັກໃຫ້ຄະນະຮັບຜິດຊອບຂັ້ນເມືອງ ໃຫ້ສືບຕໍ່ກວດກາ ແລະ ເລັ່ງແກ້ໄຂການສັນຈອນຕາມທ້ອງຖະໜົນ, ລະບົບສັນຍານ ແລະ ລະບົບໄຟຟ້າຢູ່ບາງຈຸດ ເພື່ອໃຫ້ໄດ້ໃຊ້ງານເປັນປົກກະຕິ. ໂອ້ຍ ຊິໄດ້ ຈັກພີ່ນ້ອງ ຈັກລົດໃຫຍ່ໄປໝົດເດີ. ຕາຍລະ ຕາດຳດີນີ້. ໂອ້ ເຮືອນເຂົາເຈົ້າພຸ້ນແມ່ ໝຸ່ນເລີຍ. ຈາກສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ເຮັດໃຫ້ລະດັບນ້ຳເພີ່ມຂຶ້ນສູງ ແລະ ໄຫຼເຂົ້າຖ້ວມເຮືອນຊານ ພ້ອມທັງເນື້ອທີ່ທຳການຜະລິດຂອງປະຊາຊົນໃນຫຼາຍເຂດ. ໃນຕອນເຊົ້າຂອງວັນທີ 11 ສິງຫາ 2026 ກອງບັນຊາການ ປກສ ແຂວງຫຼວງນ້ຳທາ ໄດ້ນຳພາຊີ້ນຳເຕົ້າໂຮມກຳລັງຕຳຫຼວດວິຊາສະເພາະ, ພາຫະນະ ແລະ ອຸປະກອນຮັບໃຊ້ ເຂົ້າຊ່ວຍເຫຼືອຜູ້ປະສົບໄພຢ່າງທັນການ. ກຳລັງ ປກສ ແຂວງໄດ້ແບ່ງອອກເປັນສາມຈຸດ, ໂດຍສົມທົບກັບກຳລັງປ້ອງກັນຊາດ ແລະ ປະຊາຊົນເຂດບ້ານນ້ຳດີ, ບ້ານປ່າປົວ ແລະ ບ້ານດອນສຳພັນ ເພື່ອເຝົ້າລະວັງ ແລະ ເຂົ້າຊ່ວຍຂົນຍ້າຍວັດຖຸສິ່ງຂອງ, ສັດລ້ຽງ ແລະ ພາຫະນະໄປໄວ້ບ່ອນທີ່ປອດໄພ, ຈັດວາງກຳລັງຕຳຫຼວດຈະລາຈອນປະຈຳການຕາມຈຸດທາງສະເພາະ ເພື່ອລະບາຍລົດ ແລະ ແຈ້ງເຕືອນເສັ້ນທາງທີ່ຖືກນ້ຳຖ້ວມຂາດ, ເພີ່ມທະວີການກວດກາລາດຕະເວນເພື່ອປ້ອງກັນກຸ່ມຄົນບໍ່ດີ ທີ່ອາດສວຍໂອກາດລັກຊັບສິນຂອງປະຊາຊົນໃນຊ່ວງເກີດໄພທຳມະຊາດ. ໃນທ່າມກາງສະພາບວິກິດໄພນ້ຳຖ້ວມ ທີ່ທຸກພາກສ່ວນກຳລັງເລັ່ງຊ່ວຍເຫຼືອຜູ້ປະສົບໄພ, ກອງບັນຊາການ ປກສ ແຂວງ ຂໍແຈ້ງເຕືອນມາຍັງພໍ່ແມ່ປະຊາຊົນ ໃຫ້ຍົກສູງສະຕິລະວັງຕົວ, ເພາະອາດມີກຸ່ມຄົນບໍ່ດີສວຍໂອກາດໃນຊ່ວງທີ່ປະຊາຊົນກຳລັງອົບພະຍົບ ຫຼື ບໍ່ຢູ່ເຮືອນ ເພື່ອກໍ່ເຫດລັກຊັບ, ຊິງຊັບ ແລະ ປຸ້ນຈີ້ເອົາຊັບສິນທີ່ມີຄ່າ. ຖ້າຫາກວ່າພໍ່ແມ່ປະຊາຊົນພົບເຫັນບຸກຄົນທີ່ມີພຶດຕິກຳສົງໄສ ຫຼື ພົບເຫັນການເຄື່ອນກະທຳຜິດ, ຂໍໃຫ້ຮີບຮ້ອນແຈ້ງເຈົ້າໜ້າທີ່ ປກສ ຫຼື ອຳນາດການປົກຄອງບ້ານດ່ວນ.